ສະບາຍດີທ່ານຜູ້ຊົມ ສະບາຍດີປ້າລຸງອາທຸກທ່ານເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. EP ນີ້ບ່າວຈ່ອຍມາຢາມນ້ອງເກີຍ ແລ້ວກໍນ້ອງສົນເດີທ່ານຜູ້ຊົມເນາະ. ນ້ອງສົນນີ້ກໍດົນແລ້ວບໍ່ໄດ້ຖ່າຍ ໜ້າຈະເປັນຫຼາຍເດືອນແລ້ວມັ້ງ. ນ້ອງສົນສາວບ້ານວັງຄູນ ເມືອງເຊໂປນ ແຂວງສະຫວັນນະເຂດເນາະ. ຊົມວິຖີຊີວິດຄວາມເປັນຢູ່ຂອງເຂົາເຈົ້າເນາະ ໃນຊ່ວງໜ້າແລ້ງ ຊ່ວງນີ້ເພິ່ນມີກິດຈະກຳເຮັດຫຍັງໃນໝູ່ບ້ານເຂົາເຈົ້າເນາະທ່ານຜູ້ຊົມເນາະ. ໂອເຄ ເຂົ້າໄປຕິດຕາມຮັບຊົມກັນເລີຍເດີ. ເຮົາມາບ້ານວັງຄູນມື້ນີ້ ຮູ້ສຶກວ່າລົມແຮງເລີຍ. ລົມກໍໜ້າຈະເປັນພາຍຸລະດູຮ້ອນນະທ່ານຜູ້ຊົມ. ຕໍ່ໜ້ານີ້ເຮືອນນ້ອງເກີຍເດີ ເຮືອນນ້ອງເກີຍ. ນີ້ເຮືອນນ້ອງສົນ ທ່ານຜູ້ຊົມເນາະ. ບັນຍາກາດບ້ານວັງຄູນ. ກະຮູ້ສຶກວ່າແລ້ງຫຼາຍເນາະ ແຫ້ງແລ້ງຫຼາຍ ຝົນຟ້າບໍ່ໄດ້ຕົກເດີ. ເຮືອນນ້ອງສົນນີ້ທ່ານຜູ້ຊົມ. ພົບພໍ້ກັບສອງສາວ. ສະບາຍດີສອງສາວ. ນ້ອງເກີຍກັບນ້ອງສົນເນາະ ສາວບ້ານວັງຄູນ. ນ້ອງສົນເຮັດຫຍັງຊ່ວງນີ້ ນ້ອງສົນ? ໄປທາງໃດເຈົ້າຊ່ວງນີ້? ບໍ່ໄດ້ໄປໃສ ຢູ່ເຮືອນ. ໂດຍ ຢູ່ແຕ່ເຮືອນ. ໂດຍ ບໍ່ເມື່ອຍບໍ່ຢູ່ແຕ່ເຮືອນ? ເມື່ອຍຄືກັນ. ຢ້ານວ່າໄປຫາວຽກງານເຮັດບໍ່ ໄປທຳງອກທຳງານບໍ່ ຫຼືໄປນະ? ບໍ່ໄດ້ໄປ ຢູ່ແຕ່ເຮືອນເລີຍ. ໂດຍ ແຕ່ລົດລົ້ມແລ້ວກະຢູ່ເຮືອນແຫຼະ ບໍ່ໄດ້ໄປໃສ. ແຕ່ຫຍັງເກາະ? ລົດລົ້ມ. ລົດລົ້ມ. ໂດຍ. ອ້າວ ໄປລົ້ມຕອນໃດ? ມື້ດອງສະຫວັນນີ້. ໂອ້ ໜ້າຈະໄດ້ເດືອນປາຍແລ້ວມັ້ງເນາະ. ໂດຍ ເດືອນສອງເດືອນ. ເມົາບໍ່? ບໍ່ໄດ້ເມົາ ແຕ່ລົດລົ້ມ. ໂດຍ ໄປເອົາສິ້ນ. ໂອ້ ໄປເອົາສິ້ນ. ໂດຍ. ເອົາສິ້ນຊິມານຸ່ງໄປງານດອງຫັ້ນ. ໂດຍ. ແລ້ວໄປລົດລົ້ມກ່ອນ. ໂດຍ. ລົ້ມຢູ່ໃສ? ຢູ່ທາງພຸ້ນ. ໂດຍ. ທາງດຳບໍ່ ຫຼືລົ້ມຢູ່ທາງເຂົ້າມາບ້ານເຮົານີ້? ລົ້ມພຸ້ນຢູ່ຜັບ ໄປເອົາໝູ່ ແລ້ວກໍໄປເອົາສິ້ນນຳ ໄປເອົາໝູ່ເດ້. ໂອ້ ແຕ່ຜັບພຸ້ນ ຜັບບ້ານແຈ້ງ. ແຕ່ບ້ານແຈ້ງພຸ້ນ. ໂດຍ. ໄປເອົາໝູ ໝູມາເຮັດຫຍັງໝູນະ? ມາເອົາດອງ. ໂອ້ ເຈົ້າຫັ້ນເປັນຄົນພາໄປເອົາກັນ. ໂດຍ. ເອົ້າ ໝູໂຕໃຫຍ່ແທ້ບໍ່? ໝູ ໝູ ໄປເອົາໝູ. ໂດຍ. ໂອ້ຍເນາະ ສຳນຽງພາສາບໍ່ແຈ້ງເດ້. ໄປເອົາໝູແລ້ວກໍລົ້ມ. ເອົາໝູ. ເຈັບບໍ່? ເຈັບ. ເຈັບເຕີບ. ໂດຍ. ເຈັບເຕີບ ເຈັບເຕີບໜຶ່ງເນາະ. ໂດຍ. ລົດເພຫຼາຍບໍ່ລົດ? ໂດຍ. ເພຫຼາຍເນາະ. ເປື່ອຍເລີຍ. ໂດຍ. ບໍ່ໄດ້ຕຳໃຜບໍ່? ລົ້ມເອງ. ເອົາ ໄປຕຳຫຍັງຈຶ່ງລົ້ມ? ຕຳຫຼັກມ້າລາຍ. ໂດຍ. ໂອ້ ອັນຕະລາຍເດີ ຂັບລົດ ຂັບລົດບໍ່ແຂງ. ຢ້ານວ່າເຮົາໄປຢຽບຫຍັງມັນມື່ນມັນຫຍັງລະມັນລົ້ມບໍ່? ຫຼືວ່າໜ້າມືດຕາມົວ ຫຼືວ່າບໍ່ໄດ້ເປັນ ຢູ່ມັນລົ້ມເອງ? ໂດຍ ແບບວ່າໝູ່ຂັບເດ້. ໂອ້ ໝູ່ເຈົ້າເປັນຂັບ. ໂດຍ. ສະແດງວ່າໝູ່ຂັບລົດບໍ່ເກັ່ງປານໃດ. ໂດຍ. ບໍ່ແຂງປານໃດ. ໂອ້ ຢ່າໃຫ້ໝູ່ຂັບເດີ. ປົວເສຍເງິນໄປຫຼາຍເຕີບ. ສັກຢາບໍ່? ໂດຍ ສັກ. ໝູ່ເຂົາກໍປົວເອງ. ໝູ່ກໍເຈັບບໍ່? ໝູ່ໄປນຳ. ໝູ່ກໍເຈັບ ໝູ່ຫັກຂາ. ໂອ້ ຂາຫັກເລີຍ. ໂດຍ. ສະແດງວ່າແຮງອີ່ຫຼີຊະເນາະ. ໂດຍ. ເຂົາເຈົ້າກໍປົວເຂົາເອງ. ໂດຍ. ໝູ່ແຮງມັນຈຶ່ງເປື່ອຍ. ສະແດງວ່າບິດອີ່ຫຼີລໍເດ້ເນາະ. ໂດຍ. ເກືອບຈ້ຳພຸ້ນແຫຼະເນາະ ຄັນເລັ່ງ ໃສ່ແວ່ນ. ໂອ້ ອັນຕະລາຍເດ້ ຂັບລົດຂັບລາງ. ດີແລ້ວບໍ່ໄດ້ໄປຕຳໃຜອີກ ເຫັນ ຫຼືວ່າໝູ່ມາຕຳເຮົາອີກນະ ອັນຕະລາຍເດ້ ຂັບລົດຂັບລາງ. ແຕ່ຫັ້ນມາກໍບໍ່ໄດ້ໄປໃສເລີຍ. ໂດຍ. ສະແດງວ່າສົງການນີ້ກໍບໍ່ໄດ້ໄປໃສແລ້ວເນາະ ແມ່ບໍ່ໃຫ້ໄປເນາະ. ໂດຍ. ໄປແລ້ວເນາະ ໄປບໍ່ ຫຼືຢູ່? ບໍ່ກ້າໄປ ແບບວ່າແມ່ບໍ່ໃຫ້ໄປ. ລົດຫຼາຍ ລົດຫຼາຍ ຄົນຫຼາຍ ຄົນກິນເຫຼົ້າເມົາສຸລາ. ນ້ອງເກີຍຊິບໍ່ໄດ້ເປັນຫຍັງເລີຍ ນ້ອງເກີຍເນາະ. ໂດຍ. ທຳມະດາເລີຍເນາະ. ກໍລົດເພິ່ນມື້ນັ້ນ ຄວັກເພິ່ນເບກ ບອກໃຫ້ເບກ ແຕ່ນີ້ໄປຈອດຢູ່ພຸ້ນ ຄວາມວ່າເບກຕິດເພິ່ນ. ໂອ້ ເບກລາວພິລຶກອີ່ຫຼີ. ຕ້ອງບອກລ່ວງໜ້ານະວ່າຊິຈອດຢູ່ນີ້ ລາວຈອດ ລາວຕັ້ງຫຼັກແຕ່ພຸ້ນແຫຼະທ່ານຜູ້ຊົມ. ນ້ອງເກີຍເບກລົດລາວກໍບໍ່ໄດ້ຕິດ. ອັນຕະລາຍເດ້ ລົດບໍ່ໄດ້ເຊັກບໍ່ໄດ້ຫຍັງ. ລົດມາແປງເອງນະລົດເນາະ. ຄົນກໍແປງ ປົວໃຜປົວລາວ. ພໍ່ແມ່ເຂົາເຈົ້າບໍ່ໄດ້ເອົາຜິດເອົາຫຍັງເຮົາຕິ? ຄັນເຈົ້າຂັບນີ້ພໍແຮງແລ້ວເນາະ. ໂດຍ. ຄັນເຈົ້າຂັບແລ້ວພາໝູ່ລົ້ມນີ້ ກໍແຮ່ງຊິເປັນເລື່ອງໜຶ່ງອີກ. ອັນນີ້ພັດໝູ່ຂັບເອງອີກ. ໂອ້ ກໍມັນບໍ່ໄດ້ດີແຫຼະ ຄັນຈະໝູ່ຂັບແລ້ວໄປຕຳຄົນອີກ ເຮົາອີກຜິດ. ໂດຍ. ລົດເຮົາເດ້. ໂດຍ. ອັນໃດ ມັນເວົ້າເລື່ອງຫຼາຍກໍລະນີຢູ່ລາວເຮົາດອກ. ຄັນຢູ່ເມືອງເຖົ້າເມືອງໄທ ກົດໝາຍໃຜກົດໝາຍລາວ. ກໍລົດລົ້ມເປັນເດືອນກວ່າແລ້ວ ກໍແມ່ບໍ່ໃຫ້ໄປໃສເລີຍເນາະ. ໂດຍ. ພັກຮັກສາໂຕຢູ່ເຮືອນຢູ່ຊານ ເຮັດວຽກເຮັດງານຊ່ອຍແມ່ເອົາເນາະ. ສົນ ທ່ານຜູ້ຊົມ ດົນແລ້ວເດ້ ບໍ່ໄດ້ມາຢ້ຽມມາຢາມເປັນ ໂອ້ຍ ໜ້າຈະເຂົ້າ 5-6 ເດືອນລະມັ້ງ ບໍ່ໄດ້ຖ່າຍຄລິບໃຫ້ນ້ອງສົນນີ້. ເຫັນຢູ່ບໍ່ ອ້າຍແຊັດຫາທາງເຟສນະ? ສ່ຳນ້ອງເພ. ສ່ຳພໍດອກ. ສ່ຳເພບໍ່? ໂດຍ ເພໝູ່ລົດລົ້ມນັ້ນແຫຼະ. ອໍ. ສ່ຳໝູ່ກະເພລະ ເຈັບທັງເພ. ສ່ຳພໍແຊັດຫາກໍບໍ່ຕອບ. ແຊັດຫາວ່າຊິມາຫາເກີຍນີ້ແຫຼະວະ. ນ້ອງສົນຢູ່ໃກ້ໆນີ້ ແຊັດຫາຜູ້ນີ້ແຫຼະວະ. ຢ້ານເກີຍໄປຫາໜໍ່ໄມ້ ບໍ່ຢູ່ເຮືອນເດ້. ກົດວ່າຢູ່ເຮືອນຈຸບເຈືອ. ຕອນແລງໆນີ້ພາກັນເຮັດຫຍັງ? ຕັກນ້ຳຕັກໃນບໍ່? ໂດຍ ຕັກນ້ຳຕັກໃນ ໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ. ໂອ້ ຕັກນ້ຳຕັກໃນ ໜຶ້ງເຂົ້າໜຶ້ງກິນ. ບໍ່ມີໝາກຫອກໝາກຫຸ່ງມາຕຳກິນເນາະ? ໂດຍ. ມີບໍ່ໝາກຫຸ່ງ? ບໍ່ຕ້ອງເຄີຍ. ບໍ່ມີ. ອອກມາສົນບ້ານແລ້ວ. ໜູເກີຍມາຕັກແບບນີ້ປະຈຳຢູ່ບໍ່? ໂດຍ. ປົກກະຕິຍ່າງ ຫຼືຂີ່ລົດຈັກມາຕັກເອົາ? ຍ່າງ. ຍ່າງເນາະ. ລົງທາງໃດ? ໂອ້. ຂີ້ຝຸ່ນໄງ່ກຸ້ມແລ້ວເນາະ ໜ້າແລ້ງ. ມີຢູ່ບໍ່ນ້ຳກະ? ຍັງມີເນາະ. ບໍ່ແຫ້ງເນາະ. ບ້າ ບັດຍ່າງຂຶ້ນນີ້ກໍເມື່ອຍເຕີບເດ້ນີ້ເດ້. ຍັງໄຫຼປະຈຳຢູ່ເນາະ. ບ່ອນເພິ່ນຕັກນ້ຳກິນ. ບໍ່ໄດ້ຕອງບໍ່? ເອົາສົດໆເລີຍ. ແພບໍ່ໄດ້ຖື. ນັ້ນ ຄົນຕັກນ້ຳກິນບໍ່ລືມແພ. ມັນຊິໄປເຫັນແນມດ້ວຍຕາເປົ່າ. ເມືອຕອງຢູ່ເຮືອນເອົາ ເມືອຕອງໃສ່ຫາແພຕອງເອົາ ເມືອແລ້ວກະເອົາຕຸກໜຶ່ງປ່ຽນໄປປ່ຽນມາຄືເກົ່າ. ນ້ຳນີ້ກໍຍັງເລິກຢູ່ ນ້ຳນີ້ກໍເນາະ. ຢູ່ໃນຮູບ. ນ້ຳກິນຂອງໝູ່ບ້ານທ່ານຜູ້ຊົມເນາະ. ໄດ້ມາຕັກຄູ່ມື້ບໍ່ນະເກີຍ? ໝ່ອງອື່ນກໍບໍ່ມີແລ້ວນ້ຳກິນນີ້ບໍ່? ແຖວອື່ນໃນບ້ານເມືອງຄູນນີ້ກໍບໍ່ມີແລ້ວ. ນ້ຳເຂົາເຈາະບາດານເດ້ ກິນໄດ້ບໍ່? ກິນໄດ້ ເຮົາກໍໄດ້ນ້ຳນະ ໄດ້ນ້ຳແລ້ວ ຫາມາກິນບໍ່ແຊບເນາະ ບໍ່ຊິນກິນເນາະ. ນ້ຳບາດານຈາງບໍ່? ໄກເຕີບເດ້ ອອງເມືອບ້ານ ອອງເມືອນີ້ ຜູ້ລະສາມສີ່ຕຸກ ສາມສີ່ຂວດນີ້ກະຂວດລະໂລ ໂລເຄິ່ງເນາະ. ເຕັມແລ້ວນ້ອງເກີຍ ເຕັມແລ້ວເຈົ້ານະ. ພໍດີອອງມ່ວນເນາະ ເອົາມາຫຼາຍກໍອອງໜັກເດ້. ຍ່າງເດ້ວ່າໄກໆ ຍ່າງໂຕເປົ່າຍັງພໍແຮງລະ. ເຕັມແລ້ວ ຄ່ອຍຍ່າງເດີ ພະລາດເດີ ຕຸ່ມເລີຍ ລົງນ້ຳໄປເລີຍເດີ. ເຕັມແລ້ວກໍເມືອແລ້ວທ່ານຜູ້ຊົມ. ໄປ ເອົາເມືອບາດນະ. ໜັກບໍ່? ທຳມະດາເນາະ. ເຮືອນຄົວນ້ອງບຸນ. ບ້ານນ້ອງສຸກ. ໂອ້ ມີລົມເດ້ຕອນແລງມານີ້ ບໍ່ຮ້ອນແລ້ວ. ຍ່າງນຳຫຼັງເພິ່ນກໍຍັງເມື່ອຍແລ້ວທ່ານຜູ້ຊົມ. ກະເຊີນເຮົາຊິໄປແບກໄປຫາມໄປ ຍ່າງນຳຫຼັງກໍເມື່ອຍແລ້ວເນາະ ນ້ອງຕຸ້ຍເນາະ. ຮອດເຮືອນແລ້ວ. ບາ ຍ່າງນຳເພິ່ນກໍເມື່ອຍໜຶ່ງ ໄກເຕີບເດ້ ສົ້ນບ້ານ ລົງໄປເອົາ ຫາໜ້ອຍຫານ້ຳເຢັນກິນ ໄປຫານ້ຳຫວານມາກິນ ຫາໄປຊື້ນ້ຳຫວານມາກິນຫວາ. ຍັງແມ່ ເຮືອນນ້ອງເກີຍ ຍ່າງເມື່ອຍແລ້ວ ໄປຫາ ພາກັນໄປຊື້ນ້ຳຫວານມາກິນກ່ອນ. ຜູ້ໃດມັກກິນແບບໃດກໍຫຍິບເອົາ ກັບຮ້ານຄ້າຊຸມຊົນ ຮ້ານຄ້າ ເພິ່ນປິດບໍ່ ຫຼືເພິ່ນເປີດ? ເພິ່ນປິດ. ປິດເຮົາກໍໄຂ. ແມ່ນລາວອັດໃສ່ລັອກແລ້ວບໍ່? ແລ້ວ ແລ້ວບໍ່ໄດ້ກິນຊ້ຳເຮົາບັດນີ້. ເອີ້ນເອົາ ເອີ້ນເອົາ ຂາຍເຄື່ອງ ຢາກໄດ້ນ້ຳຫວານ. ໄປ ເປີດໄດ້ເນາະ. ອູ້ ລົມແຮງອີ່ຫຼີມື້ນີ້. ເອົາເນາະທ່ານຜູ້ຊົມເນາະ ຫຼັງຈາກທີ່ໄປຕັກນ້ຳ ໄປຫາບນ້ຳມາແຕ່ໄກ ແລ້ວກໍກິນນ້ຳເຢັນໆກ່ອນ. ຮ້ອນເນາະ. ກິນແລ້ວບໍ່ ນ້ຳສົ້ມນະ? ກິນໄດ້ ກິນໃຫ້ສົດຊື່ນ ໃຫ້ມີແຮງ. ໄປຕັກຕະຫຼອດນ້ຳກິນເນາະ. ຕັກມື້ລະເທື່ອບໍ່ ຫຼືວ່າເຊົ້າແລງ? ເຊົ້າແລງ. ເຊົ້າແລງເນາະ. ນ້ຳກິນໝົດກໍໄປຕັກແລ້ວ. ບໍ່ຄັກແຕ່ບໍ່ໄດ້ຕົ້ມນີ້ແຫຼະ ຄັນຕົ້ມຄັກແນ່ນະ ແມ່ນ ດີຕໍ່ສຸຂະພາບເຮົາ ຫຼືມີເຄື່ອງກອງຄັກແນ່. ແຕ່ສ່ວນຫຼາຍເຂົາເຈົ້າບໍ່ກິນ ກິນແຕ່ໃດມາແລ້ວເນາະ. ຄວາມຊິນເຄີຍກິນຕັ້ງແຕ່ ຊິວ່າແຕ່ເກີດມາພຸ້ນແຫຼະ ກິນນ້ຳບໍ່ນີ້ທ່ານຜູ້ຊົມ ຫຼືວ່າຊິນເຄີຍເພິ່ນແລ້ວເນາະ. ເຮົາກໍບໍ່ສາມາດແກ້ໄຂໄດ້ແບບນັ້ນ. ຂະໜາດເຈາະນ້ຳບາດານກໍຍັງບໍ່ໄດ້ກິນເນາະ ຍັງໄປກິນນ້ຳຢູ່ຫ້ວຍຄືເກົ່າ ເຄີຍກິນ. ເມື່ອຍບໍ່ ໄປຫາບນ້ຳມາ? ໂດຍ. ເມື່ອຍບໍ່ ຫຼືທຳມະດາ? ໂດຍ ທຳມະດາ. ທຳມະດາເນາະ. ໂດຍ. ເຂົາເຄີຍຍ່າງເຄີຍໄປເຄີຍມາເດ້. ນ້ອງກຸ້ຍເຫັນກະເຕັກແລ້ວໄປລ້ຽງງົວເນາະ. ໂດຍ. ຊ່ວງນີ້ບໍ່ໄດ້ລ້ຽງແລ້ວເນາະ. ໂດຍ. ເຮັດໃດງົວບໍ່ໄດ້ລ້ຽງ? ບໍ່ລ້ຽງງົວແລ້ວເຮັດໃດ ປ່ອຍບໍ່? ປ່ອຍ. ມັນບໍ່ເຫ່ຍບໍ່ປ່ອຍ? ຍາມເຂົາປ່ອຍສະເພາະ. ຈື່ຢູ່ບໍ່ງົວຕົວເອງກະ? ໂດຍ. ຈື່ເນາະ. ໂດຍ. ໂອເຄ ທ່ານຜູ້ຊົມເນາະ ນີ້ຄືເລື່ອງລາວ ແລະ ວິຖີຊີວິດຂອງສາວງາມບ້ານປ່າເນາະ ເຂົານ້ອງສົນ ແລ້ວກະນ້ອງເກີຍ ທ່ານຜູ້ຊົມເນາະ. ຄລິບວິດີໂອນີ້ເຮົາຊິຈົບໄວ້ສ່ຳນີ້ກ່ອນເດີ. ຝາກກົດໄລກົດແຊ ແລ້ວກໍຂໍຂອບຄຸນ ຂອບຄຸນທຸກທ່ານທີ່ໃຫ້ການສະໜັບສະໜູນຕະຫຼອດສະເໝີມາ. ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ.